ເຈົ້າ ທີ່ເຫັນຢູ່ຕອນນີ້ແມ່ນຢູ່ພາຍໃນປະເທດຫວຽດນາມເດີເຈົ້າ. ໃນຊ່ວງ ຄະນະຜູ້ແທນຂັ້ນສູງ ສສ ຫວຽດນາມເອງກະໄດ້ມີການ ເມສາ 2025 ວາງພວງມາລາ ຢູ່ທີ່ແຖວ ຫາສະຫາຍພົນເອກ ຄຳໄຕ ສີພັນດອນ ສີ່ແຍກໄຟແດງເຂດທາດຫຼວງ. ບັນຍາກາດໃນຊ່ວງນີ້ກະທ່າມກາງໄວ້ອາໄລພົນເອກ ຄຳໄຕ ສີພັນດອນ ອະດີດກົມການເມືອງສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ ທີ່ວ່າໄດ້ເສຍຊີວິດ ໄດ້ຈາກໄປຢ່າງບໍ່ມີວັນຫວນຄືນມາ ແລະ ຕອນນີ້ເພິ່ນກະຖືວ່າໄດ້ມີການໄວ້ອາໄລ ແລະກະເຮັດພິທີຕ່າງໆ ຢູ່ທີ່ຫໍປະຊຸມແຫ່ງຊາດຫຼັກ 5 ນະຄອນຫຼວງວຽງຈັນ. ສຳລັບຕາມທ້ອງຖະໜົນເສັ້ນນີ້ບໍ່ເຄີຍຜິດຫວັງເຈົ້າທ່ານຜູ້ຊົມ ຄືລົດຍວດຍານພາຫະນະຫຼາຍ ແລະກະປົກກະຕິ ຊິເປັນງານຊິເປັນຫຍັງກະຖືວ່າຫຼາຍ ເພາະວ່າມັນເປັນເສັ້ນທາງບັນຈົບກັນຫັ້ນນະ ແລະກະຈາກເສັ້ນທາງທີ່ກວ້າງໆ ຫຍັບເຂົ້າມາຂອບເຂດ ມາທາງນີ້ກໍແຄບເຂົ້າ ແຄບເຂົ້າຫັ້ນນະ ປະມານນັ້ນ. ມັນກໍເລີຍເຮັດໃຫ້ບາງບ່ອນນີ້ກໍຕິດຍາວເນາະ ຈັ່ງຊີ້ນະ. ມີຄັນໜຶ່ງ ຖ້າຫາກວ່າຈອດຢູ່ໃນບໍລິເວນນີ້ກໍຈະສົ່ງຜົນໂລດແຫຼະ ບໍ່ຫຼາຍກໍໜ້ອຍ. ຄືຈັ່ງຊີ້ນີ້ຈອດດົນແມ້ນີ້ ເປັນໄປບໍ່ໄດ້ໂລດນີ້ນະ ເນາະ. ສະນັ້ນກະເອົາ ຄ່ອຍໄປຄ່ອຍມາ ຈັ່ງໃດມັນກະບໍ່ໄດ້ນັ້ນແຫຼະ. ເສັ້ນນີ້ຄັນບໍ່ຍ້າຍອອກເນາະ ເຮັດທາງຟຸດບາດໃຫ້ມັນແຄບເຂົ້າຄືເກົ່າ ເພິ່ນວ່າ ອາດຈະມີສ່ວນໄດ້ເນາະ ສ່ວນໄດ້ ສ່ວນໃຫ້ມັນກວ້າງຂວາງຂຶ້ນ. ອີກບໍ່ດົນນີ້ເດ້ ກະປີໃໝ່ສົງການແລ້ວເດ້ນີ້ນະ ປີໃໝ່ສົງການເນາະ. ແຕ່ວ່າຕອນນີ້ກະພິທີເພິ່ນຈະມີການ ນອກຈາກນັ້ນ ຄະນະຜູ້ແທນຂັ້ນສູງ ຈົນຮອດມື້ວັນທີ ສສ ຫວຽດນາມກໍໄດ້ວາງພວງມາລາໄວ້ອາໄລສະຫາຍພົນເອກ ຄຳໄຕ ສີພັນດອນ ອີກສອງມື້ ໃນວັນທີ 4 ເມສາທີ່ຜ່ານມາ ຮ້ານອາຫານໃນນະຄອນຫຼວງວຽງຈັນນີ້ ຫຼວງຮ່າໂນ້ຍ ຕາມສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳ ສສ ຫວຽດນາມ ກິລາ ກໍໄດ້ຕ້ອນຮັບຄະນະຜູ້ແທນ ຕ່າງໆ ທີ່ວ່າມັນເປັນກິດຈະກຳແບບ ລັດຖະບານ ແຫ່ງຕ່າງໆນີ້ ຖືວ່າ ສສ ຫວຽດນາມ ເຂົ້າວາງພວງມາລາ ຂຽນຄຳໄວ້ອາໄລ ແລະ ລະເມີດ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານ ປະເພດຮ້ານອາຫານ ກໍບໍ່ໄດ້ໝາຍຄວາມວ່າເພິ່ນບໍ່ໃຫ້ຂາຍອາຫານ ສປປ ລາວ ກໍຍັງຂາຍຄືເກົ່າ ຊຶ່ງນຳໂດຍສະຫາຍ ຍັງຂາຍອາຫານ ເລື່ອງເກືອງ ກຳມະການກົມການເມືອງສູນກາງພັກ ປະທານປະເທດແຫ່ງ ສສ ຫວຽດນາມ ໂດຍການຕ້ອນຮັບຂອງສະຫາຍນາງ ຄຳເພົາ ເອິນທະວັນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳ ສສ ຫວຽດນາມ ພ້ອມຄະນະ. ກໍໄດ້ເລື່ອນ ໃນບົດຂຽນໄວ້ອາໄລ ສະຫາຍຫົວໜ້າຄະນະຜູ້ແທນຂັ້ນສູງ ສູນກາງພັກ ສູນກາງພັກ ລັດຖະບານຫວຽດນາມ ກໍໄດ້ສະແດງຄວາມຮູ້ສຶກວ່າສຸດອາໄລອາວອນ ສະຫາຍ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ອະດີດປະທານປະເທດແຫ່ງ ສປປ ລາວ ຊຶ່ງຜູ້ນຳທີ່ດີເລີດ ລູກຫຼານອັນປະເສີດຂອງ ຄືເພິ່ນກໍປະກາດແຈ້ງຢູ່ໃດ ນະຄອນວຽງຈັນເອງ ນັກຮົບປະຕິວັດທີ່ກ້າແກ່ນ ເສຍສະຫຼະຕະຫຼອດຊີວິດ ເພື່ອຄວາມອິດສະຫຼະພາບ ປະຊາທິປະໄຕ ຄວາມຜາສຸກຂອງປະຊາຊົນ ແລະ ການພັດທະນາຖາວອນຂອງປະເທດລາວ. ສະຫາຍ ຄຳໄຕ ສີພັນດອນ ຈາກໄປແມ່ນການສູນເສຍອັນໃຫຍ່ຫຼວງຕໍ່ພັກ ລັດຖະບານ ປະຊາຊົນລາວບັນດາເຜົ່າ ແລະ ຄອບຄົວ. ພັກ ລັດຖະບານ ແລະ ກະປະຊາຊົນຫວຽດນາມ ສູນເສຍເພື່ອນສະຫາຍຜູ້ຍິ່ງໃຫຍ່. ສະຫາຍເປັນອ້າຍນ້ອງທີ່ສະໜິດສະໜົມທີ່ສຸດ ມາແຕ່ໃດລະ ອັນນັ້ນກໍດີ ຄ່ອຍປັບຄ່ອຍປ່ຽນໄປ ຜູ້ມີຜົນງານອັນໃຫຍ່ຫຼວງ ແລະ ສຳຄັນປະກອບສ່ວນເຂົ້າໃນການກໍ່ສ້າງ ປັບປຸງ ແລະ ພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່ ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ຫວຽດນາມ-ລາວ. ຕໍ່ການສູນເສຍອັນໃຫຍ່ຫຼວງນີ້ ທາງໜ້າພັກ ລັດຖະບານ ປະຊາຊົນຫວຽດນາມ ພວກຂ້າພະເຈົ້າຂໍສົ່ງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງມາຍັງພັກ ລັດຖະບານ ປະຊາຊົນລາວ ລຳວົງຈັ່ງຊີ້ ມັນກໍບໍ່ຢາກປານໃດເນາະ ສະຫາຍ ຄຳໄຕ ສີພັນດອນ. ເຂົ້າໃຈຢູ່ວ່າມ່ວນ ເຮົາກໍມ່ວນຄືກັນ ໃນມື້ດຽວກັນນີ້ ບັນດາຄະນະ ເອົາສ່ຳເວລາທີ່ເໝາະສົມຊະ ເອົາຫຍັງກໍຢ່າໃຫ້ມັນຢູ່ໃນຄວາມພໍດີພໍງາມຫັ້ນແຫຼະເຈົ້າ. ອົງການຈັດຕັ້ງມະຫາຊົນ ນະຄອນຫຼວງຮ່າໂນ້ຍ ຜູ້ທີ່ຈະໄປບອກໄປສອນຜູ້ໃດໄດ້ ບໍ່ແມ່ນເດີ ເຮົາເວົ້ານີ້ແມ່ນເວົ້າ ຂຽນປຶ້ມໄວ້ອາໄລ ຕາມທີ່ເພິ່ນແຈ້ງການມາ ໃນນັ້ນມີສະຫາຍ ໃຫ້ດີແທ້ກໍຕ້ອງປະຕິບັດຫັ້ນແຫຼະ. ຄັນບໍ່ປະຕິບັດ ຊິເປັນອີກເລື່ອງໃໝ່ເດ້ເນາະ. ກຳມະການກົມການເມືອງ ຄວາມຮັກແພງ ຈະຄ່ອຍມາບອກມາ ປະຈຳການ ແນະນຳໃຫ້ກັນຮູ້ ຄະນະເລຂາການສູນກາງພັກຄອມມູນິດຫວຽດນາມ. ເອົາ ຕອນນີ້ກໍມາຮອດແຖວທາດຫຼວງແລ້ວ ທ່ານຜູ້ຊົມ ຮອງປະທານສະພາແຫ່ງຊາດ ປະມານນີ້ເນາະ. ດຽວເຮົາກໍໄປເບິ່ງຫຼາຍໆຈຸດຫຼາຍໝ່ອງຕື່ມ ເລຂາຄະນະພັກນະຄອນຫຼວງຮ່າໂນ້ຍ ສະຫາຍນາງ ຫວູ ຫວຽດຈາງ ຜູ້ອຳນວຍການໃຫຍ່ສຳນັກຂ່າວສານຫວຽດນາມ ສະຫາຍ ຫຸຍ ກວາງຫຸຍ ເລຂາຊາວໜຸ່ມຄອມມູນິດຫວຽດນາມ ສະຫາຍ ຫງວຽນ ທີຕວຽນ ປະທານສູນກາງພັກສະຫະພັນແມ່ຍິງຫວຽດນາມ ສະມາຄົມມິດຕະພາບລາວຫວຽດນາມ ສະຫະພັນອົງການຈັດຕັ້ງມິດຕະພາບຫວຽດນາມ ສະຫະພັນອົງການຈັດຕັ້ງມິດຕະພາບນະຄອນຮ່າໂນ້ຍ ບັນດາການນຳກະຊວງ ການນຳແຂວງ ບັນດາສະຖາບັນການສຶກສາ ຄະນະປະສານງານອະດີດທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມຢູ່ລາວ ບັນດາສະຖານທູດຕ່າງປະເທດປະຈຳ ສສ ຫວຽດນາມ 25 ປະເທດ ກໍໄດ້ໄປວາງພວງມາລາ ບ່ອນທີ່ວ່າເພິ່ນຈະໄດ້ມີການ ໄປຂຽນປຶ້ມໄວ້ອາໄລສະຫາຍພົນເອກ ຄຳໄຕ ສີພັນດອນ ຈູດຫຍັງຕ່າງໆ ທີ່ສະຖານເອກອັກຄະລັດຖະທູດລາວປະຈຳ ສສ ຫວຽດນາມອີກດ້ວຍ ລວມທັງ 70 ຄະນະ. ນອກຈາກນັ້ນ ສະຖານທູດຍັງຈະໄດ້ສືບຕໍ່ຮັບການມາໄວ້ອາໄລ ຈົນຮອດວັນທີ 6 ເມສາ 2025. ກໍຊິປະມານນັ້ນເນາະເຈົ້າ. ຢູ່ແຖວນີ້ແຫຼະ ແຖວທາດຫຼວງເນາະ ພິທີ ນອກນີ້ເຮົາກໍເຫັນ ເພິ່ນວ່າຮອດ ສຳນັກຂ່າວສື່ອອນລາຍຂອງທາງ ສສ ຫວຽດນາມເອງກໍໄດ້ພາກັນລົງຂ່າວກ່ຽວກັບເລື່ອງ ແຕ່ວ່າຕອນນີ້ຍັງຢູ່ທີ່ຫໍປະຊຸມແຫ່ງຊາດ ການຈາກໄປໂດຍທີ່ບໍ່ມີວັນຫວນຄືນກັບມາຂອງທາງສະຫາຍພົນເອກ ຄຳໄຕ ສີພັນດອນ ຖືວ່າໄດ້ມີການແຜ່ທາງໂຊຊຽວອອນລາຍຢ່າງກວ້າງຂວາງ. ທັງນີ້ເຮົາກໍເຫັນສື່ໄດ້ເຖິງມິດຕະພາບທີ່ແໜ້ນໜາລະຫວ່າງຫວຽດນາມ ແລະ ລາວ, ລາວ ແລະ ຫວຽດນາມ. ບໍ່ວ່າຈະເປັນທາງຄະນະລັດຖະບານ, ການນຳເອງ, ບໍລິສັດຫ້າງຮ້ານ ແລະ ກະລວມທັງປະຊາຊົນ, ນັກສຶກສາທີ່ໄດ້ສຶກສາຮ່ຳຮຽນຢູ່ທີ່ຫວຽດນາມ ແລະ ກະນັກສຶກສາຫວຽດນາມທີ່ໄດ້ສຶກສາຮ່ຳຮຽນຢູ່ລາວ. ບໍ່ວ່າແຕ່ແມ່ນປະເທດເຮົາເດ້ເຈົ້າ, ບໍ່ມີແຕ່ປະເທດລາວທີ່ວ່າຮ່ວມໄວ້ອາໄລເນາະ. ຄືເຮົາໃຫ້ເບິ່ງກະທາງປະເທດຫວຽດນາມນີ້ນະ, ຫວຽດນາມນີ້ບໍ່ວ່າແຫຼະ, ຫວຽດນາມນີ້ຄຽງບ່າຄຽງໄຫຼ່ຮ່ວມກັນເນາະ ຕໍ່ສູ້ກູ້ຊາດຄາວສະໄໝຕອນນັ້ນເພິ່ນປົດປ່ອຍ. ກໍມີແຕ່ລາວຫວຽດນາມນີ້ແຫຼະ ທີ່ວ່າພິເສດເລີຍລະ. ດຽວນີ້ກໍມີການຮ່ວມມືແບບພິເສດອີ່ຫຼີເນາະ ຕາມສາຍງານພາກລັດຫຍັງຕ່າງໆ ທາງການກໍແຮງແບບວ່າເພິ່ນແຮງຮ່ວມມືກັນດີເດ້ ປະມານນັ້ນເຈົ້າ. ນອກຈາກນັ້ນກໍຢູ່ຕ່າງປະເທດ ສຳລັບສະຖານທູດລາວຢູ່ຕ່າງປະເທດ ທຸກປະເທດເນາະ ຖືວ່າກໍໄດ້ມີການເອົາອັນທຸງຊາດລົງໄວ້ເຄິ່ງເສົາເນາະ ເພື່ອເປັນການສະແດງເຖິງການໄວ້ອາໄລໃນຄັ້ງນີ້ຢູ່. ເອົາ ນັ້ນຖືວ່າເປັນການມາອັບເດດໃຫ້ຮູ້ນຳເນາະ ກ່ຽວກັບເລື່ອງນີ້. ກັບມາເສັ້ນທາງເກົ່າ ມາເບິ່ງ ນີ້ໆໆ ອັນພວກສົ່ງອາຫານອັນນີ້ນະ ຢາກຝາກບອກເດີວ່າຊິເວົ້າຫຼາຍເທື່ອ ອັນຕະລາຍໃດ໋ ເກີດອຸບັດຕິເຫດເຄີຍຕາຍມາກໍມີແລ້ວເດ້ ແບບວ່າເພິ່ນຟ້າວໂພດຫັ້ນນະ ເພິ່ນແຊງຊ້າຍແຊງຂວາ ໂອ້ຍ ເນາະ ບັດນີ້ເຈົ້າໄປເຈົ້າແຊງບໍ່ຫວິດນີ້ ມັນໄປຕຳໃສ່ລົດຄົນອື່ນນະ ຜູ້ທີ່ຂັບລົດເອງຫັ້ນນະ ລົດໄປຂົນສົ່ງ ສົ່ງເຄື່ອງເອງຫັ້ນ ກໍຊິອັນຕະລາຍເອງເນາະ ບາດເຈັບ ຊ້ຳບໍ່ພໍໂຊກຮ້າຍເຖິງຊີວິດໃດ໋. ແລ້ວບັດນີ້ມັນພັດໄປສ້າງຄວາມເດືອດຮ້ອນໃຫ້ຜູ້ທີ່ເຂົາບໍ່ຮູ້ອີ່ຫຍັງເລີຍ ເຂົາຂັບລົດມາປົກກະຕິເຂົາຢູ່ນີ້ເນາະ ເດືອດຮ້ອນ ລົດກະເພໄປອີກ ທັງທີ່ບໍ່ໄດ້ຕັ້ງໃຈອີ່ຫຍັງ ລົດກະເພເອົາຊື່ໆ ແຕ່ບໍ່ພໍກໍຍັງເປັນເລື່ອງເປັນລາວ ໂອ້ຍເນາະ. ອັນນີ້ກໍຝາກເດີ ມັນໃຜກໍຫາເງິນຫາຫຍັງຫັ້ນແຫຼະ ອາຊີບເນາະ ກະທຸກຄົນກໍມັກຮັກໃນອາຊີບຂອງໃຜຂອງມັນເນາະ ແຕ່ວ່າກະເວົ້າເລື່ອງຄວາມປອດໄພນີ້ນະ ກະເບິ່ງໆແດ່ເນາະ ບ່ອນໃດທີ່ວ່າມັນ ມັນແອອັດ ມັນອີ່ຫຍັງຫັ້ນນະ ກໍບໍ່ຄວນທີ່ຈະຂີ່ໄວ ຈະແຊງ ແຊງບໍ່ຮັບປະກັນເນາະ ກໍບໍ່ຄວນທີ່ວ່າຈະແຊງນະ. ອັນໃດທີ່ວ່າມັນກະບໍ່ປອດໄພກໍຢ່າຊິແຊງເຖາະ. ອາດຈະໄປໄດ້ຢູ່ທ່ຽວນີ້ທ່ຽວໜ້າເດ້ ມັນເປັນນິໄສເຮົາ ເຮົາຝຶກເປັນນິໄສໄປທ່ຽວໜ້າເດ້ບາດນີ້. ລົດມັນຫຼາຍຈັ່ງຊີ້ ທາງຄືເຫັນນຳກັນນີ້ແຫຼະນີ້ ທາງມັນຊິວ່າແຄບກໍບໍ່ແມ່ນປານໃດດອກ ມັນກໍໃຫຍ່ຢູ່ຫັ້ນນະ ຕ່າງແຕ່ວ່າລົດມັນຫຼາຍ. ເຮົາເຫັນຜ່ານມານີ້ຄືກັນ ບໍ່ແມ່ນວ່າແຕ່ມີແຕ່ບໍລິສັດອັນນີ້ດຽວນີ້ໃດ ສະເພາະໄຣເດີນີ້ນະ ມີຫຼາຍເດີ ແບບຟ້າວໄປ ຈັກຊິຟ້າວຫຍັງຫຼາຍເນາະ ກະຄວາມປອດໄພອັນດັບໜຶ່ງຊະ ເຫັນວ່າກະດີ ເຂົ້າໃຈ ເຂົ້າໃຈຢູ່ ແຕ່ວ່າປອດໄພໄວ້ກ່ອນຊະ ປອດໄພຕົວເອງນຳ ປອດໄພຜູ້ອື່ນນຳ. ຫຼາຍຢູ່ ຍານພາຫະນະບ້ານເຮົາບໍ່ແມ່ນໜ້ອຍເດ້ ສົມບ້ານເຮົານີ້ແຫຼະ ຂະໜາດວ່າພົນລະເມືອງເຮົາໜ້ອຍ ຫຼາຍປານນີ້ລະ.